ໂດຍ. ແມ່ນຫຍັງ ກິນຫຍັງອັນນະ? ກິນນ້ຳ. ກິນນ້ຳ. ໂດຍ. ນ້ຳຫຍັງເນາະ ຄືຕິດໜ້າໄປເຈີຫຼັກຖານບາດນີ້. ເອີ ຕິດສູງສູງເນາະ ນ້ອງດອຍ. ເກາະເດີ. ໄດ້ຫຼືບໍ່ໄດ້? ບໍ່ໄດ້ໃຫ້ເອົາມາເອົາ ເອົາຢູ່. ເຂົ້າ 20 ໂລເດີນີ້ເດີ. ໂດຍ. ຈັກມື້ນີ້ກຳນົດນີ້? ກຳນົດໃຫ້ແມ່ນວນດູ. ຫ້າ ຫ້າມື້. ໂດຍ. ປາດທິໂທ ຢ້ານເດ້ແມ່ນວນ ຢ້ານເດ້. ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນ ຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍທາງສາວນວນກໍເດີນທາງມາຫາທາງນ້ອງສົມໂອ ພໍ່ແມ່ພີ່ນ້ອງເອີຍ. ກໍມີຂອງມາຕ້ອນມາຝາກເພິ່ນເນາະ. ກໍເປັນແມ່ໃຈດີ ພໍ່ແມ່ພີ່ນ້ອງເອີຍ ມອບໝາຍທາງສາວນວນເປັນສະພານບຸນໃຫ້ເນາະ. ກໍມາພ້ອມບັນຍາກາດຝົນຄຶ້ມ ພໍ່ແມ່ພີ່ນ້ອງເອີຍເນາະ ຄ້າຍໆຝົນຊິຕົກ ພໍ່ແມ່ພີ່ນ້ອງເອີຍ. ແຕ່ພວມມາຫັ້ນກະຕົກຢູ່ ແຕ່ວ່າບໍ່ແຮງ ພໍ່ແມ່ພີ່ນ້ອງ ກໍປ່ອຍໆເນາະ. ຕອນນີ້ກໍສີຄຶ້ມໆ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນເນາະ ທາງສາວນວນກໍຕ້ອງຂໍຂອບບຸນຂອບຄຸນທາງແມ່ເດີ ທີ່ໃຫ້ລູກເປັນສະພານບຸນໃຫ້ ກໍຂໍໃຫ້ບຸນຄ້ຳນຳສູ່ແມ່ ຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມດັ່ງໃຈປາດຖະໜາເນາະ ສາທຸ ພີ່ນ້ອງເອີຍ. ອ້າວ ຝົນກໍເລີ່ມມາແລ້ວ ພີ່ນ້ອງເອີຍ. ວັນນີ້ກໍມີຂອງມາໃຫ້ເພິ່ນ ພີ່ນ້ອງເອີຍ. ຈັ່ງໃດກໍໄປລຸ້ນໄປຊົມນຳກັນເລີຍເນາະ. ໂດຍ ພີ່ນ້ອງເອີຍ ເປີດພາບມາເນາະ. ໂອ້ ມືດຟ້າມືດຝົນ ພີ່ນ້ອງເອີຍ ຄ້າຍໆຝົນຊິຕົກມື້ນີ້ເນາະ. ໂອ້ ມົນເມກ ໂອ້ ສອງຄົນເອື້ອຍນ້ອງພາກັນເຮັດຫຍັງຫັ້ນນະ? ເອົາ ສະບາຍດີ. ຫຍັງຄືວ່າມານັ້ນແທ້ ບໍ່ໄດ້ພາກັນເຂົ້າໂຮງຮຽນ? ບໍ່ໄດ້ເຂົ້າ ນີ້ເຂົ້າແຕ່ຕອນເຊົ້າ ຕອນແລງບໍ່ໄດ້ເຂົ້າ. ໂດຍ ໄດ້ລວມ. ຢ່າເມື່ອຍກໍໃຫ້ເອົາເດ້ ເຮັດນີ້. ອ້າວກໍບໍ່ຮູ້ແນວເຮັດເດ້ ບັດນີ້ຄຳບໍ່ແມ່ນແມ່ຍ່າ ແມ່ຍ່າບອກ. ຫື? ອ້າວກໍບໍ່ຮູ້ເຮັດ ຄຳບໍ່ແມ່ນແມ່ຍ່າບອກ. ອ້າວ ແມ່ຍ່າຢືນບອກບໍ່ໄດ້ບໍ່? ຢືນບອກແລ້ວໃຫ້ອ້າວເຮັດໄດ້ບໍ່? ໄດ້ຢູ່. ແມ່ຍ່າໄປໃສຊະມື້ນີ້? ຢູ່ຫຼັງບ້ານ. ຢູ່ຫຼັງບ້ານ. ເຮັດຫຍັງຢູ່ຫຼັງບ້ານ? ຍັງບໍ່ຮູ້ແມ່ຍ່າ ໄປເບິ່ງຜັກຫຍ້າລາວ. ຫື? ລາວໄປເບິ່ງຜັກຫຍ້າລາວ. ຜັກຫຍ້າ. ໂດຍ. ເອີຍ ຕະກີ້ເດ້ ສົມມຸດວ່າ ຕະກີ້ນະບໍ່ມີໃຜຊ່ອຍນະ ຊຸມເຈົ້າພາກັນເຮັດຫຍັງເດ້? ເຮັດຫຍັງຈັ່ງລອດນະ ຫາກິນຫາຢູ່ ຫາລ້ຽງປາກລ້ຽງທ້ອງນີ້? ຫື? ແຕ່ຕອນຢູ່ນຳເຖົ້ານັ້ນນະ ມີແຕ່ພໍ່ເຖົ້ານັ້ນແຫຼະພາໄປຫາໃສ່ຕຸ້ມກຸ້ງ. ໄດ້ເຮັດແນວໃດ? ກໍກິນຢູ່ນັ້ນ ບາງທີກໍຫາຜັກ ຜັກຫຍັງກໍຫຼອດໂຕ ນ້ຳ ໄປຂາຍ. ໄປຂາຍໃສ? ຂາຍຢູ່ແຖວຕະຫຼາດ ຢູ່ພຸ້ນ ຢູ່ດົງພຸ້ນ. ດຽວມານີ້ເດ້ຊະ ບໍ່ມີຜູ້ພາໄປ. ໂດຍ. ອ້າວ ກໍຊອກຫາແລ້ວວະ ຖາມໝູ່ແຫຼະ. ໂດຍ. ເອົາ ສົມມຸດວ່າບໍ່ມີຜູ້ຊ່ອຍເດ້ ບາດນີ້ ຊຸມເຈົ້າຊິເອົາໂຕລອດແບບໃດຊະບາດນີ້? ຍັງບໍ່ຮູ້ ຍັງບໍ່ຮູ້. ໂດຍ. ອ້າວ ຝົນຕົກແລ້ວບາດນີ້. ໂດຍ. ເຂົ້າຮົ່ມບໍ່? ບໍ່ແຮງດອກ ຕົກກໍດີຢູ່ ມັນຈຶ່ງໄດ້ເຢັນ. ໂດຍ. ແມ່ນຫຍັງ ກິນຫຍັງຫັ້ນນະ? ນ້ຳ. ກິນນ້ຳ. ໂດຍ. ນ້ຳຫຍັງເນາະ ຄືຕິດໜ້າໄປເຈີຫຼັກຖານບາດນີ້. ຮະ ຕິດສູງສູງເນາະ ນ້ອງດອດ. ນ້ຳກາເຟວ່າເນາະ. ໄປຊື້ກາເຟມາກິນ. ແມ່ຍ່າ ແມ່ຍ່າຕິດກາເຟແມ່ນບໍ່? ແມ່ນ. ໄດ້ຈັກສິບ ໄປຂາຍອັນນ່າ ຫົວຊິງໄຄກັບໃບຍານາງນະ? ແມ່ຍ່າຍັງບໍ່ໄດ້ບອກ ຖ້າໄປຖາມແມ່ຍ່າ. ອ້າວ ກູບໍ່ຖາມແມ່ຍ່າ. ແມ່ຍ່າຍັງບໍ່ທັນບອກ. ຖາມແລ້ວແມ່ຍ່າໄດ້ເທົ່າໃດວ່າຊັ້ນແຫຼະເວົ້າ. ອັນມື້ເພິ່ນໃຫ້ຄ່າມັນຄ່າຫຍັງເດ້ສະ ເອົາເງິນໄປຊື້ຫຍັງນະ? ເຂົ້າ ແລ້ວກະເສຍຄ່ານ້ຳຄ່າໄຟ. ເຂົ້າໃສວ່າເຂົ້າຍັງບໍ່ໄດ້ຊື້ວ່າ ເຈົ້າວ່າ. ແຕ່ມື້ຂາຍມັນເຂົາຈົນໃຫ້ແລ້ວ. ຫື? ໃຜໃຫ້? ຂອງ ເຈົ້າຂອງມັນໃຫ້ເງິນແຫຼະ ອັນແມ່ຍ່າໄປຊື້ຫຍັງແຫຼະ? ຊື້ເຂົ້າ ຊື້ກິນ. ຊື້ເຂົ້າ. ຊື້ເຂົ້າຈັ່ງໃດ ແມ່ນວນຊື້ເຂົ້າມາໃຫ້? ຊື້ເຂົ້າແຕ່ມື້ນະ. ມື້ໃດ? ແຕ່ມື້ຕອນເຮັດສວນມັນ ແລ້ວກໍເອົາໃຫ້ ເອົາໃຫ້ແລ້ວກໍເບິດນັ້ນ. ຕິດໜີ້ເຂົ້າເຂົາໄວ້. ແລ້ວໄປຈ່າຍຄ່າເຂົ້າເຂົາ. ໂດຍ. ຍາມແມ່ຍ່າເມື່ອຍເຮັດວຽກເມື່ອຍກໍໄປຊື້ນົມເລັກແຕ່ຊອຍກິນ. ບັດເງິນແມ່ນວນໃຫ້ໄດ້ເທື່ອລ້ານສອງລ້ານໄປໃສເບິດ? ໄປເຮັດຫຍັງ? ເວລາມື້ຊ່າງມາເຮັດນະ ມື້ໂຕແມ່ນວນມາຝາກ ແມ່ເພິ່ນຝາກເງິນມາໃຫ້ກໍຊື້ເຕັມຮ້ອຍ ມີຍາມແມ່ນວນບໍ່ຢູ່. ໂອ້ຍ ບໍ່ເບິດດອກ ລ້ານກວ່ານະ ບໍ່ເບິດໂຕນະ ແມ່ນວນກໍຊື້ໃຫ້ຢູ່ ບໍ່ຈຳເປັນ ບໍ່ອັນນັ້ນດອກ ໂຕນັ້ນນະ ບໍ່ໄລ່ມາລ້ານກວ່ານະ ບໍ່ແມ່ນເທື່ອລະສີ່ຫ້າແສນ. ບໍ່ຮູ້ນຳແມ່ຍ່າ. ບັດໜ້າລະໃຫ້ແມ່ຍ່າເກັບເງິນໄວ້ເດີ ສົມມຸດມີເງິນເປັນກ້ອນເປັນຫົວລະເກັບໄວ້ ໄວ້ຊື້ເຂົ້າຊື້ນ້ຳ ບໍ່ຢາກໃຫ້ມັນເຄາະມັນຂອດ ແບບນີ້ແຫຼະ ຊຸມເຈົ້າບໍ່ມີກິນແລ້ວຊິເອົາໃສ? ມີເງິນຕ້ອງຊື້ເຂົ້າມາຕຸນໄວ້. ຜູ້ຫຼັກຜູ້ໃຫຍ່ກະນ້ອຍໜັກ ເພິ່ນກະຊິອັນນັ້ນ ເພິ່ນກະມີຫຼາຍຄອບຄົວທີ່ຍັງທຸກຍາກຫຼາຍ ເພິ່ນຊ່ອຍ ເພິ່ນຊິມາຊ່ອຍແຕ່ເຮົາຄົນດຽວກະເປັນໄປບໍ່ໄດ້ ນອກຈາກເພິ່ນວ່າ ຄິດເຫັນເອັນດູຊຸມເຈົ້າ. ແມ່ນບໍ່ແມ່ນວນເວົ້ານະ? ແມ່ນ. ບໍ່ແມ່ນວ່າເຮົາຊິນັ່ງລໍນັ່ງຖ້າເພິ່ນ ເປັນໄປບໍ່ໄດ້. ເພິ່ນຊ່ອຍເຮົາສ່ຳນີ້ ເຮືອນຊານລານແປ້ນສົມບູນແບບ ຖືວ່າສົມບູນແລ້ວ. ຄືແມ່ນວນເຂົ້າມາ ກໍຄືວ່າມາຈອບມາແນມ ຄືມາໄຖ່ມາຖາມຊຸມເຈົ້າວ່າເຮັດຫຍັງແຕ່ລະມື້ ຊີວິດປະຈຳວັນ. ເຂົ້າຍັງຫຼາຍສ່ຳໃດ ໄດ້ບໍ່ມາສອງເທື່ອ? ເບິດແລ້ວ. ຫື? ເບິດ. ເບິດແລ້ວ. ໂດຍ. ເບິດມື້ຄືນນີ້? ໂດຍ. ດຽວແມ່ຍ່າຊື້ມາແລ້ວບໍ່ມື້ນີ້? ຍັງ. ຮະ? ຍ່າຍັງບໍ່ເຫັນ ຍັງບໍ່ເຫັນ. ເອົາຍ່າກັບເຈົ້າໃຜມາກ່ອນ? ຍ່າ. ຍ່າມາກ່ອນ. ແມ່ຍ່າມາແຕ່ 9 ໂມງ. ຍ່າມາແຕ່ 9 ໂມງ. ເຈົ້າມາແຕ່ 11 ໂມງ. ເອົາ ຝົນເລີ່ມຕົກມາແລ້ວພີ່ນ້ອງເອີຍ ແຕ່ວ່າບໍ່ແຮງເນາະ ພໍດີຊຸ່ມດີເຢັນ. ບັດນີ້ບໍ່ໃຫ້ມັນຄໍມັນຂອດ ຖ້າມີເງິນນີ້ໃຫ້ຊື້ມາໂລດ ບອກໃຫ້ຍ່າ. ເວີຍ ແມ່ນວນສອນ ເພາະວ່າຄວາມມັນລອບຄອບຂອງຊຸມເຈົ້າ ແລະ ເງິນຄຳກໍຄືວ່າແຫຼະ ມັນຫາຍາກ. ຍາມມັນມີ ເຮົາກໍຕ້ອງຊື້ຂອງມັນມີຄ່າ. ສຳຄັນທີ່ສຸດຄື ເຂົ້າ. ນັ້ນແຫຼະ ມີເຂົ້າເດ້ ເຈົ້າກໍມີແຮງ. ໂດຍ. ຖ້າບໍ່ມີເຂົ້າເດ້ ບໍ່ມີແຮງ. ນັ້ນແຫຼະ ຍາມຫິວຊິກິນໃສ ຂໍໃຜ? ເຈົ້າລຶ້ງບໍ່ຄົນແຖວນີ້? ບໍ່ລຶ້ງ. ຮະ ລຶ້ງບໍ່ລຶ້ງກໍທຳຄວາມຮູ້ຈັກເຂົາໄວ້ແຫຼະ. ບໍ່ໃຫ້ຢູ່ງົບງົມງາໄປໃສ ໃຜເຫັນໃຜກໍທັກໄຖ່ຖາມ ໄປນີ້ມາຫັ້ນ ເຮົາກໍຊິໄດ້ຮູ້. ໄປໃສນີ້ແນວນັ້ນ ເພິ່ນໄປນີ້ໄປຫັ້ນ ໄປນຳບໍ່ ບາງທີຊວນກໍມີ. ເຮົາຢູ່ແຕ່ເຮົາກໍບໍ່ລຶ້ງຄົນ ກໍຄືເວົ້າຫັ້ນແຫຼະ ຢູ່ແຕ່ຊຸມເຈົ້າຫັ້ນແຫຼະ. ສ່ວນອາວກະ ຫາວຽກຫາງານໃຫ້ລາວກໍຄືຊິໄປເຮັດໄດ້ຢູ່ ອ້າວ ກໍໄດ້. ໂດຍ. ໄປເຮັດແບບວ່າໄປຍໍເຄື່ອງເຂົາຢູ່ນີ້ຢູ່ຫັ້ນ ໄປຫາງານໃຫ້ລາວ. ໂດຍ. ໃຫ້ແມ່ຍ່າຊອກຫາໃຫ້ ໃຫ້ຢູ່ສະຖານທີ່ແບບກິນຢູ່ນຳເພິ່ນນະ. ແຕ່ຊຸມເຈົ້າບໍ່ຊ່ອຍກັນຫາບໍ່ໄດ້ດອກ ແມ່ນວນວ່າ. ຜູ້ຫຼັກຜູ້ໃຫຍ່ເພິ່ນກໍຈັກເພິ່ນຊິຊ່ອຍຮອດໃສບາດນີ້ ເພິ່ນຊ່ອຍຫຼາຍເດ້ ຊ່ອຍຊຸມເຈົ້ານີ້ຫຼາຍໄດ້ຫຼາຍເອີຍ ບໍ່ແມ່ນໜ້ອຍໄດ໋. ຊິກິນໃສບາດນີ້ ມາແລງນະ ມາແລ້ວບໍ່ເຂົ້າ? ບໍ່ໄດ້ມາ ເຂົ້າເບິດ. ເຂົ້າເບິດ ກິນຫຍັງຊະມື້ນີ້? ເຂົ້າແຕ່ມາແຕ່ເຂົ້າໜ້ອຍໜຶ່ງ ຊິໄປຊື້ເຂົ້າຢູ່. ຊິໄປຊື້ເຂົ້າຢູ່. ລາວຊິໄດ້ຈັກໂລເຂົ້າລາວ ອັນເງິນລາວ? 2 ໂລ. ໄດ້ 2 ໂລ. ນີ້ໄດ້ 2 ໂລ 2 ໂລກໍສອງເທື່ອມາແມ່ນບໍ່? ໂດຍ. ວ່າຈັ່ງເກາະຈັ່ງໄຄກໍ ມັນກໍຊິໄດ້ສ່ຳໃດ ຄືເວົ້າຫັ້ນແຫຼະເນາະ. ດຽວທາງສາວນວນຊິຍ່າງໄປເບິ່ງອັນນັ້ນ ທາງຕົ້ນໝາກຫຸ່ງ ພີ່ນ້ອງເອີຍເນາະ. ທາງແມ່ລາວກໍຖາມມາຢູ່ວ່າ ໂອ້ຍ ວ່າຊັ້ນ ຄືບໍ່ເຫັນຕົ້ນໝາກຫຸ່ງຍ່ານ້ອງສົມໂອເປັນໝາກຈັກເທື່ອ ວ່າຊັ້ນເນາະ. ນີ້ພີ່ນ້ອງເອີຍ ຕົ້ນນ້ອຍໆນີ້ຍັງບໍ່ເປັນໝາກເປັນດອກນີ້. ຍັງບໍ່ທັນເປັນໝາກ. ໄດ້ຈັກປີໄດ້ສົມໂອ? ຫື? ແຕ່ເຫິງແຫຼະ. ແຕ່ເຫິງແຫຼະ. ຕອນແຕ່ມັນຢູ່ໃໝ່. ບໍ່ແມ່ນ 2-3 ປີແລ້ວບໍ່ແມ່ນວນວ່າ? ຫື? ໄດ້ບໍ່? ໂດຍ. ອັນນີ້ຄືກົກໜຶ່ງ ກົກໜຶ່ງ. ຕົວນັ້ນກໍກົກໜຶ່ງ ກົກເຕ້ຍ ກົກສັ້ນ. ອັນນີ້ກົກໝາກກະຖິນ. ບໍ່ໄດ້ຂາຍຫຍັງຫຼາຍຢູ່ ຖ້າມັນໄດ້ຂາຍດີກໍເອົາໄປຂາຍ ບໍ່ຂາຍກໍໄປລະຫຼາຍໂລດ. ຂາຍຍົກໃຫ້ແມ່ຄ້າບໍ່? ໂດຍ. ບໍ່ໄດ້ນັ່ງຂາຍຍ່ອຍ. ໂດຍ. ເອົາຝຸ່ນໃສ່ອັນນີ້ ຫາເກັບຂີ້ງົວພຸ້ນນະ ຂີ້ງົວຢູ່ກາງເດີ່ນພຸ້ນ. ໂດຍ. ເກັບມາໃສ່ເຫງົ້າມັນໃຫ້ມັນງາມ ພໍກິນໄດ້. ເປັນໃດຄ່າເທີມ ຄ່ານະ ຄ່າເສັງໃຫ້ແລ້ວບໍ່? ໂດຍ. ໃຜເປັນຄົນຈ່າຍ? ແມ່ຍ່າ. ອ້າວ ຄືເປັນແມ່ຍ່າ? ເນາະ ແມ່ຍ່າເອົາໃຫ້ເງິນຊຸມຂະນ້ອຍໄປໃຫ້ຈ່າຍ. ອ້າວ ແມ່ນວນໃຫ້ 50 ລ້ານນີ້ໄດ໋. ໂດຍ. ອ້າວ ແມ່ຍ່າເປັນຄົນເອົາໄປໃຫ້. ໂດຍ. ອ້າວ ຄືວ່າຊຸມເຈົ້າໄປຮຽນຢູ່? ບໍ່ແມ່ນ ຊຸມຂະນ້ອຍເອົາໄປ. ໃຫ້ແລ້ວບັດແມ່ນບໍ່? ໂດຍ. ໃຫ້ແລ້ວກໍແລ້ວເດ້ ຖ້າບໍ່ໃຫ້ມັນກໍບໍ່ໄດ້ຮຽນແຫຼະບັດນະ. ຫື? ຕິດໜ້າກາເຟບໍ່ ເຕັມໜ້າເບິດເລີຍກາເຟກໍ. ຍັງບໍ່ເອົາ ຄົງແຕ່ເສັ້ນນະພີ່ນ້ອງເອີຍ ເປັນໝາກເປັນດອກ. ເຮັດຫຍັງນະ? ກຸ້ງໝາກກະຖິນ. ເອົາ ບັດນີ້ແມ່ນວນເອົາເຂົ້າມາໃຫ້ເດີ 20 ໂລເດີ. ໂດຍ. ໄປ ໄປແບກເອົາ. ຢູ່ໄປທາງພຸ້ນ ລົດ ຂຶ້ນລົດທາງນີ້. ລົດແມ່ນວນລົ້ມເດີ ເກາະເດີ. ເກາະຂາໄດ້ລົດ. ໄດ້ຫຼືບໍ່ໄດ້? ບໍ່ໄດ້ໃຫ້ເອົາມາເອົາ. ເອົາຢູ່ໃສແຫຼະ? ໂດ ມີວ່າບໍ່ເອົາມາໃສ່ເນາະ. ຊື້ຫຍັງມາກິນບາດນີ້? ບໍ່ໄດ້ຊື້ ກະດູກໝູ. ຊື້ກະດູກໝູ. ບໍ່ໄດ້ຊື້ ໄດ້ເງິນແສນປາຍ. ບໍ່ຊື້ ເງິນແສນປາຍແມ່ຍ່າວະ. ແສນປາຍວ່າ 50 ພັນເລີຍ ໄປຈົກມາຊື້ເຂົ້າ. ເຂົ້າ 20 ໂລເດີນີ້ເດີ. ໂດຍ. ຈັກມື້ນີ້ກຳນົດນີ້? ກຳນົດໃຫ້ແມ່ນວນດູ. ຫ້າມື້. ໂດຍ. ປາດທິໂທ ຢ້ານເດ້ແມ່ນວນ ຢ້ານເດ້. ເອີ ເຂົ້າ 20 ໂລຫ້າມື້ນີ້ຢ້ານແລ້ວ. ໄດ້ເຫິງເຕີບ. ບໍ່ໄດ້ບໍ່ຈັກ 10 ມື້? ກາຍ 10. ຍອມກິນ. ຍອມກິນ. ໂດຍ. ດົມເອົາອາຍມັນເນາະ. ເອົ້າ ຍອມກິນເດ້ ດົມກິນມັນແລ້ວກະຄ່ອຍກິນລົງໄປ. ໃຜກິນເຂົ້າຫຼາຍນຳເຮືອນນີ້? ຮະ? ໃຜກິນເຂົ້າຫຼາຍ? ອ້າວ. ອ້າວ. ຂະໜາດກິນເຂົ້າບໍ່ຫຼາຍ ຍາມໄປໂຮງຮຽນຂະໜາດບໍ່ໄດ້ກິນເຂົ້າເຊົ້າ. ເຊັງກັນເດີບາດນີ້ເດີ. ປັ້ນອອກມາ ໃຜຊິກິນຫຼາຍກິນໜ້ອຍ ຊ່ຳກະປັ້ນກະປັ້ນນີ້ ໃຜຊິເບິດຈັກກະປັ້ນ ຈັ່ງຮູ້ວ່າຜູ້ໃດກິນຫຼາຍ. ຂະໜາດບໍ່ໄດ້ກິນຫຼາຍ. ກິນຈັກກະປັ້ນເຈົ້າ? ຊ່ຳນີ້ຂະໜາດຍັງກິນບໍ່ເບິດລະ. ໂອ້ ນີ້ແມ່ນວນ ຊ່ຳກະປັ້ນນີ້ຍັງບໍ່ເບິດ. ຂະໜາດຍັງບໍ່ເບິດຊ່ຳນີ້ນະ. ສອງສາມຄຳແມ່ນວນຕອນເຊົ້ານະ ຕອນທ່ຽງກໍປະມານຫ້າຫົກ. ແມ່ຍາຍຍັງຄັກແລ້ວວ່າສອງຄຳນະ. ກໍດີແຫຼະ ສົມລາວອັນຫາເງິນບໍ່ເກັ່ງຫັ້ນແຫຼະ. ລາວວ່າບໍ່ມີເຂົ້າກໍຕ້ອງກິນໜ້ອຍລາວວ່າ. ລາວວ່າຈັ່ງຊັ້ນ. ບາງທີກໍອົດ ບາງທີກໍມີຫຍ້າໃຫ້ຂະນ້ອຍກິນກັບນ້ອງຫຼອດ. ອ້າວ ຄືມາຕິບເຂົ້າໃຫຍ່ແລ້ວບາດນີ້? ຫຶ? ຮຽນ ປາດທິໂທ ມີແຕ່ມົດ ມີແຕ່ແມງເຕັມເຂົ້າ. ຂະໜາດໃສ່ນ້ຳກໍຂຶ້ນໄດ້ ເກັ່ງອີ່ຫຼີ. ເຂົ້າເມືອງທະເນ. ອັນນີ້ກະເປັນເຂົ້າທາງແມ່ຍາຍຝັ່ງໄທເດີ. ໂດຍ ກໍຂໍຂອບຄຸນຂອບຄຸນນຳແມ່ຍາຍຫຼາຍທີ່ຊ່ອຍລູກຊ່ອຍຫຼານ. ກໍຂໍຂອບຄຸນຂອບຄຸນນຳແມ່ຫຼາຍເດີແມ່ຍາຍ ໃຫ້ແມ່ຍາຍອາຍຸໝັ້ນຂວັນຍືນ ໃຫ້ແມ່ຍາຍໄປທາງໃດກໍຂໍໃຫ້ຄົນນັບໜ້າຖືຕາເດີ. ແມ່ຍາຍຊ່ອຍລູກຊ່ອຍຫຼານມາສ່ຳໃດກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ ສາທຸ. ຄືແມ່ນວນຄືກັນທີ່ເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ແມ່ນວນຊ່ອຍລູກຊ່ອຍຫຼານມາສ່ຳໃດກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ ສາທຸ. ກໍຂໍຂອບມຸກຂອບໃຈຫຼາຍ ບຸນຄ້ຳບຸນຊູ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ແມ່ເຖົ້າຊ່ອຍລູກຊ່ອຍຫຼານມາສ່ຳໃດ ກໍຂໍໃຫ້ຢູ່ດີມີແຮງເດີ. ຄືແມ່ນວນຄືກັນທີ່ມາເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ສາທຸ. ເອົາ ພໍໄດ້ຍື່ນມື້ຍື່ນວັນໄປອີກ. ໂດຍ. ແລ້ວກໍຫາສິ່ງຫາຂອງໄປຂາຍໄປເມືອອີກເດີ ແມ່ຍ່າກໍເດີ. ໂດຍ. ບອກແມ່ຍ່ານຳ. ໂດຍ. ແນວໃດຊິໄດ້ກໍຕ້ອງຫາຊອກ ຕອນນີ້ມີເຂົ້າຕຸ້ນໄວ້ແລ້ວ ກໍຕ້ອງຫາເງິນມາໜູນຫຼັງບາດນີ້. ໂດຍ. ບໍ່ແມ່ນວ່າຊິເບິດເຂົ້າເລີຍ ຈັ່ງຄົວຫາອັນນີ້ອັນນັ້ນໄປຂາຍ ມັນບໍ່ທັນ. ໂດຍ. ສົມມຸດວ່າຂາຍບໍ່ໄດ້ເດ້ ຂາຍບໍ່ອອກເດ້ ເອົາ ສົມມຸດ ເອົາເງິນໃສມາຊື້ເຂົ້າລ້ຽງລູກລ້ຽງຫຼານ ບອກແມ່ຍ່າ. ໂດຍ. ບອກໄດ້ຢູ່ບໍ່? ເອົ້າ ຫຼານສອນແມ່ຍ່າເດ້. ເຈົ້ານະຫາເງິນ ອັນເຂົ້າເບິດຈະໄປຫາເງິນມັນບໍ່ທັນວ່າຊີ້ ບໍ່ທັນກິນວ່າຊີ້ເດີ. ໂດຍ. ຢ້ານປົດເກີບຊ້າໂພດບໍ່? ເອົາ ມາຫຍອກນ້ອງຊົມໂອ ພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ແມ່ນວນກໍຊິໄດ້ຂໍຈົບຄລິບກ່ອນ. ເອົາ ສະບາຍດີ. ສະບາຍດີ. ໂດຍ. ໂອເຄ ພີ່ນ້ອງເອີຍ ມື້ນີ້ກໍເນາະ ເອົາເຂົ້າມາໃຫ້ທາງເພິ່ນ 20 ໂລ ພີ່ນ້ອງເອີຍ ເປັນເງິນ 500 ບາດເນາະ ພີ່ນ້ອງເນາະ. ທາງແມ່ໃຈດີຢູ່ຝັ່ງໄທ ພີ່ນ້ອງເອີຍ ກໍຂໍໃຫ້ເພິ່ນບຸນຄ້ຳນຳສູ່ເພິ່ນເດີ ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ມີແຕ່ສຸຂະພາບຮ່າງກາຍແຂງແຮງ ແຂງແຮງເນາະ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງເພິ່ນ ພີ່ນ້ອງເອີຍ. ຈັ່ງໃດຄລິບນີ້ເນາະ ມືດຟ້າມືດຝົນ ພີ່ນ້ອງ ກໍຊິໄດ້ຂໍຈົບຄລິບກ່ອນເນາະ. ຂໍກ່າວຄຳວ່າສະບາຍດີ.